ຖືວ່າຕອນນີ້ເຮົາໄດ້ເດີນທາງມາຮອດນາຂອງພໍ່ຫວານແລ້ວ ພີ່ນ້ອງເອີຍເນາະ. ໂທ້ ຢູ່ກັບທຳມະຊາດແມ້ ພີ່ນ້ອງເອີຍ ສຽງກົບສຽງຂຽດເນາະ. ຮອດບ່ອນທີ່ເຮົາຈະພັກຄືນນີ້ ມີໄຟບໍ່? ໂອ້ໂທ້ ມີຢູ່ພີ່ນ້ອງ ມີໄຟເກັບແສງຢູ່ ນີ້ ໄຟເກັບແສງຢູ່ເນາະ. ກັບທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ປາດໂທ້ ພີ່ນ້ອງເອີຍ ເຮັດວຽກມາເມື່ອຍເດ້ ນ້ຳກໍບໍ່ໄດ້ອາບພີ່ນ້ອງເນາະ. ຫຼັງຈາກທີ່ໄດ້ໂອ້ໄດ້ລົມກັບອ້າຍເຟືອງ ແລ້ວກະບ່າວເອກອອກມາສົ່ງຂ່າວ ກໍຖືວ່າບ່າວບຸນນຳກໍຈຳເປັນຕ້ອງໄດ້ໄປ ມາເບິ່ງແລ້ວກໍຄືຊິແມ່ນແມ່ເຖົ້າໝີເນາະ. ເຂົ້າໜ້າຈະໝົດລະພີ່ນ້ອງເອີຍ. ຖືວ່າໄປຄັ້ງນີ້ກໍຈະແມ່ນ ຕອນນີ້ກໍເປັນເວລາຢູ່ 6 ໂມງຫຍັງເນາະ ຖືວ່າ 5 ໂມງ 57 ນາທີພີ່ນ້ອງເອີຍເນາະ. ກໍຖືວ່າເປົ້າໝາຍກໍຄືຊິໄປນອນຢູ່ຕູບພໍ່ຫວານເນາະ. ຄັນວ່າພໍ່ຫວານຢູ່ນຳກໍຊິບໍ່ເຫງົາພີ່ນ້ອງເອີຍ ຖ້າພໍ່ຫວານບໍ່ຢູ່ກໍຊິຂໍນອນຢູ່ຫັ້ນເນາະ. ລຸກຕື່ນເຊົ້າມາກໍແຕ່ງຢູ່ຄົວກິນ ແລ້ວກໍເດີນຂຶ້ນພູແຕ່ເຊົ້າພີ່ນ້ອງເອີຍ. ເພາະວ່າເບິ່ງແລ້ວໄດ້ຍິນອາການທີ່ວ່າເຂົາເຈົ້າເວົ້າກໍຄືຊິໜັກເນາະ ແຕ່ວ່າບໍ່ເຊື່ອພີ່ນ້ອງເນາະ ບໍ່ເຊື່ອ ເພາະວ່າພໍ່ບຸນໄທກໍເວົ້າມາເທື່ອໜຶ່ງແລ້ວ ກໍຄືຊິລົ້ມຊິຕາຍນັ້ນແຫຼະ. ແຕ່ວ່າຄັ້ງນີ້ກໍອ້າຍເອກພີ່ນ້ອງ ເພາະອ້າຍເອກນີ້ໜ້າຈະບໍ່ຕົວະພີ່ນ້ອງ ເພາະວ່າລາວບໍ່ເຄີຍຕົວະບ່າວບຸນນຳເນາະ. ມີແຕ່ພໍ່ບຸນໄທເຈົ້າເລ່ເນາະ ເຈົ້າເລ່ແທ້ໆ ລະນັ້ນຕົວະ ບໍ່ເປັນຕາຟັງພີ່ນ້ອງເອີຍ ພໍ່ບຸນໄທເນາະ. ຖືວ່າອ້າຍເອກກໍບອກວ່ານອນ ແລ້ວກໍປາກກໍບໍ່ໄດ້ລະດຽວນີ້ນະ. ກະສຸດທີ່ລະ ເຮັດແນວໃດ? ຊວນລາວກັບ ລາວກໍບໍ່ກັບເດ້ພີ່ນ້ອງເນາະ. ຄືດັ່ງທີ່ເມື່ອກ່ອນທີ່ບ່າວບຸນນຳໄດ້ເຂົ້າໄປ ລາວກໍວ່າຊິເຂົ້າໄປປ່າຕື່ມ ໄປຫາກິນຕື່ມໃຫ້ມັນໄດ້ ແລ້ວຈຶ່ງຊິກັບ. ແຕ່ບ່າວບຸນນຳເບິ່ງແລ້ວກໍຄືຊິຍາກແຫຼະພີ່ນ້ອງເອີຍ ຕາມການເວລາແຫຼະພີ່ນ້ອງເອີຍ ເພາະວ່າຜູ້ກ່ຽວກໍເລືອກເອງເນາະ. ບາງເທື່ອກໍເພິ່ນກໍຢາກໄປໝົດບຸນຢູ່ທີ່ບ້ານເກີດເມືອງນອນເພິ່ນ ກໍແຕ່ວ່າມີແຕ່ວ່າຊ່ວຍເທົ່າທີ່ຈະຊ່ວຍໄດ້ ແລ້ວກໍຈະເບິ່ງນ້ອງໝາພີ່ນ້ອງເອີຍເນາະ. ບ່າວບຸນນຳກໍມາເບິ່ງຄອມເມັນຫຼາຍຄົນຫຼາຍທ່ານ ກໍຖືວ່າເປັນຫ່ວງກໍກ່ຽວກັບນ້ອງໝາ. ຖືວ່າຈະເອົາມາຕອນນີ້ກໍຖືວ່າເອົາມາບໍ່ໄດ້ເທື່ອພີ່ນ້ອງ ເພາະວ່າຢູ່ໃນປ່າບໍ່ມີໃຜຢູ່ ມີແຕ່ແມ່ເຖົ້າໝີ. ສະນັ້ນກໍຈະມີນ້ອງໝາເນາະ ເປັນຄົນທີ່ວ່າຢູ່ໃກ້ຊິດກັນ ເພາະຈະບໍ່ເຫງົາຫາລາວເນາະ. ຖ້າວ່າລາວໝົດບຸນມື້ໃດ ບ່າວບຸນນຳກໍຈະໄດ້ເອົາມາຫັ້ນແຫຼະ. ແຕ່ວ່າການໄປຄັ້ງນີ້ ເປົ້າໝາຍຫຼັກໆກໍຄື ໜຶ່ງ ເອົາເຂົ້າໄປຫາກິນ ສອງມາກໍເບິ່ງລາວຕ້ອງການຫຍັງ ເປັນຟືນເປັນອີ່ຫຍັງຕ່າງ ກໍຖືວ່າສິ່ງທີ່ລາວຈະເຮັດບໍ່ໄດ້ ບ່າວບຸນນຳກໍຊິໄປເອົາມາໄວ້ໃຫ້ລາວເນາະ. ແລ້ວກໍນ້ອງໝາກໍຈະພະຍາຍາມເກືອໝາ ເຮັດຄວາມລຶ້ງເຄີຍ ຈົນກວ່າທີ່ເວລານັ້ນຈະມາເຖິງ ແລ້ວກໍຈະໄດ້ຊວນນ້ອງໝາກັບບ້ານເນາະ ເອົາມາລ້ຽງຢູ່ທີ່ບ້ານຢູ່ທີ່ເມືອງ. ປະຢູ່ໃນປ່ານັ້ນກໍບໍ່ມີໃຜເບິ່ງເດ້ພີ່ນ້ອງ. ຈັ່ງຊັ້ນແຫຼະ ພາຕ້ອງເລື່ອງນະ ສົມຊື່ວ່າຄົນປ່າພີ່ນ້ອງ. ຄັນວ່າເຈັບເປັນອຶດອຸ່ນແນວນັ້ນ ກໍຖືວ່າປະຖິ້ມກັນ ບໍ່ສົນໃຈໃຜແນວນັ້ນແຫຼະ ບໍ່ສົນໃຈອີ່ຫຍັງອີ່ຫຼີດີພີ່ນ້ອງເອີຍເນາະ. ເອົາຕົວລອດເປັນຍອດດີ. ສະນັ້ນເຮົາມາເຖິງຂະໜາດນີ້ແລ້ວ ບ່າວບຸນນຳຕ້ອງເຮັດໜ້າທີ່ຕົວເອງໃຫ້ດີທີ່ສຸດ ຄືຫຼາຍ FC ຫຼາຍທ່ານເພິ່ນໄດ້ຄອມເມັນບອກວ່າ ຜູ້ໃດຊິເວົ້າຫຍັງກໍຢ່າ ຜູ້ໃດຈະວ່າບ່າວບຸນນຳຫາກິນນຳເຜົ່າຕ້ອງເລື່ອງນຳຄົນປ່າຫຍັງກໍຢ່າ ແຕ່ຍັງມີຄົນທີ່ເຂົ້າໃຈບ່າວບຸນນຳ ກໍຄືວ່າໃນໜ້າທີ່ວຽກງານ ແລ້ວກະວຽກທີ່ວ່າເຮົາໄດ້ເຮັດແລ້ວ ເຮົາຕ້ອງເຮັດແຕ່ກົກສຸດປາຍເນາະ. ເຮັດອັນໃດມັນກໍໄດ້ກິນອັນນັ້ນ. ຄືບ່າວບຸນນຳຖ່າຍຄລິບໃຫ້ເຜົ່າຕ້ອງເລື່ອງ ກໍໄດ້ລາຍໄດ້ມາຊື້ເຂົ້າຊື້ນ້ຳໃຫ້ເຂົາເຈົ້າກິນ. ແລ້ວກໍວຽກງານທີ່ສຳຄັນກໍຄື ເຮົາໄດ້ຊ່ວຍແລ້ວ ເຮົາຕ້ອງຊ່ວຍຈົນສຸດທີ່ເນາະ. ຄືຜູ້ເຖົ້ານີ້ ໄດ້ຢູ່ໄດ້ກິນ ໄດ້ລຶ້ງໄດ້ເຄີຍ ຮູ້ຈັກຮັກແພງກັນແລ້ວໃນຊາດນີ້ ຕອນທີ່ຍັງມີລົມຫາຍໃຈ. ສະນັ້ນເມື່ອເຖິງເວລາແລ້ວ ເຮົາກໍຕ້ອງດູແລຈົນເຖິງວິນາທີສຸດທ້າຍ ຈົນເຖິງລົມຫາຍໃຈສຸດທ້າຍຂອງເຂົາ ເພາະວ່າເຮົາໄດ້ຕົກເຮືອລຳດຽວກັນແລ້ວ ມັນເປັນໜ້າທີ່ວຽກງານເຮົາແລ້ວ. ເພິ່ນເລືອກໃຫ້ເຮົາມາເບິ່ງແບບນີ້ແລ້ວ ເຮົາຕ້ອງເບິ່ງໃຫ້ສຸດກົກສຸດປາຍ. ຖ້າແມ່ນຄື ບາງທ່ານທີ່ເພິ່ນຄອມເມັນເຊີງທີ່ລົບຫັ້ນນະ ຖ້າມາເປັນບ່າວບຸນນຳນະ ມີຢູ່ມີກິນນະ ມີຫໍມີເຮືອນ ມີລົດມີລາງຫຍັງທຸກຢ່າງ ບໍ່ໄດ້ສົນໃຈດອກ. ແຕ່ບ່າວບຸນນຳເປັນຄົນແບບນັ້ນບໍ່ໄດ້. ບ່າວບຸນນຳຍຶດໝັ້ນໃນມະນຸດສະທຳ. ເຮົາໄດ້ດີຍ້ອນເຂົາ ເຮົາກໍຕ້ອງເບິ່ງເຂົາໃຫ້ດີທີ່ສຸດ. ກໍຄືເຜົ່າຕົງເຫຼືອງ ບ່າວບຸນນຳກໍດຶງອອກມາ ຈົນໄດ້ສ້າງສາບ້ານເມືອງ ພ້ອມກັບ FC ຊ່ວຍກັນເບິ່ງ ລ້ຽງເກືອ ລ້ຽງດູ ຕັ້ງແຕ່ຢູ່ໃນປ່າຈົນເຖິງປັດຈຸບັນນີ້. ມາຮອດຕອນນີ້ ມັນທຸກຢ່າງມັນກະຄ່ອຍເປັນຄ່ອຍໄປ. ຢ່າງໜ້ອຍກະເຂົາເຈົ້າກະມີດິນທຳການຜະລິດ, ດິນປຸກເຮືອນ, ມີເຮືອນນີ້, ມີຫຼາຍໆຢ່າງເນາະ, ກໍຖືວ່າດີແລ້ວ. ແລ້ວກໍມີການສຶກສາ ມີຫຍັງຕ່າງໆເນາະ. ສາວລີລາວກໍບໍ່ໄປແລ້ວ, ລາວກໍຢູ່ຈຸດທີ່ເຮົາສ້າງໄວ້. ພູມໃຈກັບສາວລີ. ສະນັ້ນແຫຼະ ຄັນເຮົາຈະພູມໃຈກັບສາວລີ, ຢູ່ກັບສາວລີ, ເຮົາບໍ່ເບິ່ງຜູ້ອື່ນກໍບໍ່ໄດ້, ເພາະວ່າເຮົາໄດ້ເອົາເຂົາເຈົ້າອອກມາແລ້ວ, ເຮົາກໍຕ້ອງໄດ້ດູແລເຂົາໃຫ້ດີທີ່ສຸດ, ຕ້ອງໄດ້ເບິ່ງ. ບ່າວບຸນນຳຈະເບິ່ງແມ່ທອງມີຈົນລາວສິ້ນລົມຫາຍໃຈເນາະ. ອັນນີ້ບໍ່ແມ່ນແຊງ, ຄວາມຈິງມັນກໍຄືຄວາມຈິງ. ທຸກຄົນເຮົາກໍຈະມີມື້ນີ້ແຫຼະ, ມື້ທີ່ວ່າຈະຈາກໂລກ ຈາກສັງຂານເຮົາໄປເນາະ, ຕ່າງແຕ່ວ່າມັນເປັນມື້ຂອງໃຜຂອງມັນນະ. ສະນັ້ນແຫຼະ ຊ່ວງໂອກາດທີ່ເຮົາຍັງໄດ້ມີເວລາທີ່ວ່າຊ່ວຍໄດ້ ເຮົາຕ້ອງຊ່ວຍກັນໄປເນາະ, ເພາະວ່າບຸນກຸສົນທີ່ພວກເຮົາໄດ້ສ້າງນຳກັນມາ ມັນຄົງຈະໄດ້ເບິ່ງກັນເນາະ ທຸກໆຊາດແຫຼະພີ່ນ້ອງເອີຍ. ໄປພີ່ນ້ອງ ກໍຖືວ່າຈະໄດ້ເດີນທາງໄປ, ເປົ້າໝາຍກໍຄືຈະໄປນອນເຮືອນພໍ່ຫວານກ່ອນເນາະ. ສ່ວນຢູ່ນີ້ກໍຈະມອບໃຫ້ທາງອ້າຍເຟືອງ ແລ້ວກໍສາວນົກ ແລ້ວກໍພໍ່ແມ່ສາວນົກເນາະ ໄດ້ດູແລແທນພີ່ນ້ອງ. ບ່າວບຸນນຳກໍຈະໄປປະມານໜຶ່ງຄືນເນາະ, ຄືນນີ້ຈະໄປນອນຢູ່ເຮືອນຖຽງພໍ່ຫວານ, ມື້ອື່ນກໍຂຶ້ນເຂົາໄປເຖິງ ທຳພາລະກິດເສັດ ຈະໄດ້ກັບມາ. ຈະກັບມາແລ້ວກໍຈະໄດ້ພາບ່າວເຟືອງ ພາສາວລີໄປເອົາລູກ, ເພາະວ່າຄົບຮອບອາທິດໜຶ່ງໄດ້ໄປເທື່ອໜຶ່ງ. ໄປເບິ່ງຢູ່ທີ່ນະຄອນຫຼວງວຽງຈັນຄືເກົ່າພີ່ນ້ອງເນາະ. ໄປ ພາບບັນຍາກາດນັ້ນຈະເປັນແນວໃດ ບ່າວບຸນນຳຂໍເຊີນຊວນທຸກທ່ານຮັບຊົມ ແລະ ເດີນທາງໄປນຳກັນເດີພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍໄດ້ເດີນທາງອອກຈາກໝູ່ບ້ານເຜົ່າຕົງເຫຼືອງແລ້ວເນາະ ນີ້ພີ່ນ້ອງເອີຍ. ຕາເວັນກໍຕົກດິນແລ້ວພີ່ນ້ອງ, ໄປເດີນທາງໄປນຳກັນພີ່ນ້ອງເອີຍ, ຮັບຊົມພາບບັນຍາກາດນຳກັນເນາະ. ໂອ້ຍ ທົ່ງໄຮ່ທົ່ງນາພີ່ນ້ອງເອີຍ. ໂອ້ 2-3 ປີແລ້ວນີ້ ທາງຍັງດີດີ, ດຽວນີ້ບໍ່ດີເລີຍພີ່ນ້ອງເອີຍເນາະ. ແຕ່ກີ້ເປັນປ່າກ້ວຍເນາະ, ດຽວນີ້ເປັນປ່າສາລີ ປ່າເຂົ້າໂພດກັນໝົດແລ້ວພີ່ນ້ອງເອີຍ. ແນ່ ແຕ່ກີ້ນີ້ບໍ່ເປັນນາເລີຍເດ້ນີ້ພີ່ນ້ອງເອີຍ. ດຽວນີ້ເປັນທົ່ງນາໝົດແລ້ວ. ໂອ້ ສຽງກົບສຽງຂຽດພີ່ນ້ອງເອີຍ. ໂອ້ຍ ເສັ້ນທາງປ່ຽນແປງຫຼາຍແລ້ວເດ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ເອີຍ ເຮີ້ຍ ນັ້ນໆ ລະພີ່ນ້ອງເນາະ ເດີນທາງພຸ້ນນະ ວ່າຈະອັບເດດເສັ້ນທາງຢູ່ຫັ້ນແຫຼະໃຫ້ເບິ່ງ ແຕ່ວ່າມັນບໍ່ປານໃດເທື່ອ. ໄປພີ່ນ້ອງ ພົບກັນແຕ່ລະໄລຍະເດີເນາະ. ໂດຍ. ຊິນີ້ສວດຈິງເຂື່ອນ. ກ່ອນຊິກໍຊິດ້ານນອກນີ້ແຫຼະ. ພີ່ນ້ອງເອີຍເນາະ ແລ້ວກໍຖືວ່າພໍ່ຫວານກັບແມ່ຫວານເພິ່ນກໍກັບມາບ້ານ ສະແດງວ່າຈະໄດ້ນອນຄົນດຽວເນາະ. ນອນຢູ່ຕູບເພິ່ນ ນີ້ກໍຊິແຕ່ງຢູ່ຄົວກິນແລ້ວ ມື້ອື່ນເຊົ້າກໍຊິແມ່ນເດີນທາງຂຶ້ນແຕ່ເຊົ້າພຸ້ນແຫຼະພີ່ນ້ອງເນາະ. ໄປເດີນທາງຕໍ່ພີ່ນ້ອງເອີຍ. ໂອ້ໂຫ ມາຮອດພີ້ແລ້ວພີ່ນ້ອງເອີຍ. ປາດໂທ້ ໂທ້ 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 ລົດພີ່ນ້ອງ ຂຶ້ນມາ ໂອ້ຍ ບ້ານພໍ່ຕົງເລື່ອງເຮົາ. ປາດໂທ້ ລົມສອງສາມເທື່ອພີ່ນ້ອງເອີຍ. ເສັ້ນທາງຍາກຂະໜາດເລີຍ ບໍ່ຄືແຕ່ເກົ່າແລ້ວເດີພີ່ນ້ອງ ເສັ້ນທາງນີ້. ໄປ ເດີນທາງຕໍ່ບາດນີ້ ເກັບພາບບັນຍາກາດໃຫ້ທຸກທ່ານໄດ້ຮັບຊົມໄປນຳກັນເນາະພີ່ນ້ອງເນາະ. ເພາະແນວໃດເຮົາກໍຊິໄດ້ນອນອັນຕູ້ພໍ່ບ້ານນັ້ນແຫຼະ. ໂອ້ໂທ້ ເບຣກຍໍຕິດແນວນີ້ຫວາ ລ້ອນຕິດແນວນີ້ເວີຍ. ເພີໆນີ້ ຈົວພໍ່ບຸນໄທລົງມານີ້ ເຂົາຈະໄດ້ກິນຊີ້ນໝູນຳເຂົາເຈົ້າເນາະ. ໂອ້ ແຕ່ກີ້ລົດຊິງເດ້ພີ່ນ້ອງເອີຍ ໄປພໍໄດ້ ອັນນີ້ລົດຈັກມັນຍາກໆເດ້. ເຊເວັ່ນ ຜູ້ໃດໂທມາເນາະ? ພີ່ນ້ອງເອີຍ ຜູ້ໃດໂທມາເນາະ? ພີ່ນ້ອງຮັບສາຍແປັບໜຶ່ງກ່ອນເດີ. ແລ້ວເຮົາກໍມາຮອດບ່ອນທີ່ລົດຈອດ ແລ້ວກໍເດີນທາງບໍ່ໄດ້ຕໍ່ເນາະ. ນີ້ເຮົາກໍຊິໄດ້ເອົາລົດຈັກເອົາໄວ້ນີ້ກ່ອນ ແລ້ວກໍຊິແມ່ນຍ່າງຕໍ່ພີ່ນ້ອງເນາະ. ຝັ່ງນັ້ນຄືມີສຽງນ້ຳຕົກຕາດພີ່ນ້ອງເອີຍ. ຄືມີສຽງເດ້. ໂອ້ຍ ພີ່ນ້ອງເອີຍ ເສຍດາຍມັນເສັ້ນທາງລົດຮອດເດ້ເນາະ. ແຕ່ຄືນນີ້ເຮົາຈະໄດ້ນອນຢູ່ກອງຕົ້ນໄມ້ຫັ້ນພີ່ນ້ອງເນາະ ມັນຈະມີຕູບຂອງພໍ່ບ້ານຫັ້ນ. ເດີນທາງໄປຫາແລ້ວເດີແມ່ຕູ້ໝີເອີຍ. ແຕ່ວ່າໄຟສາຍບໍ່ມີສາຍສາກພີ່ນ້ອງເນາະ. ເຜິ້ງຫັ້ນນະ ໂຄມທີ່ວ່າເພິ່ນອັນຝາກບ່າວບຸນນຳມາຫວ່າງສຸດແລ້ວຫັ້ນນະ. ດຽວນີ້ເຂົາເຈົ້າວ່າຈ່ອຍ ຈ່ອຍເດ້ພີ່ນ້ອງເອີຍ ຈ່ອຍແລ້ວກະລຸກບໍ່ໄດ້ວ່າຊັ້ນ. ຄັນລຸກບໍ່ໄດ້ນີ້ເຮັດແນວໃດ? ແຕ່ງຢູ່ຂອງກິນ ໃຜຊິແຕ່ງຢູ່ຂອງກິນໃຫ້ກິນ? ຕອນນັ້ນຖືກຢູ່ຈັກໂມງ? 5 ໂມງເທົ່າໃດເກາະ? ຕອນນີ້ 6 ໂມງ 40 ກໍໄດ້ຄ່ຳພໍສົມຄວນລະ. ໂອ້ ພີ່ນ້ອງ ຕອນຂີ່ລົດຍົກລໍ້ເນາະ ຄິດຮອດທີມງານ ຄິດຮອດທຸກຄົນພີ່ນ້ອງເອີຍ ຄິດຮອດບ່າວເບຍຊ້າງ ຄິດຮອດອ້າຍກີແກ້ວ ຄິດຮອດບ່າວສັກຈຶກພີ່ນ້ອງ ຄິດຮອດອ້າຍຕຽງຄຳ ຄິດຮອດທີມງານທຸກໆຄົນພີ່ນ້ອງເອີຍ. ທຸກສິ່ງທຸກຢ່າງຈັ່ງຊີ້ແຫຼະ ເມື່ອເຖິງເວລາກໍແຍກກັນເຕີບໂຕຈັ່ງຊີ້ແຫຼະພີ່ນ້ອງເອີຍ. ບ່າວຕ້ອຍນີ້ ບ່າວຕຸກນີ້ມາເບິດພີ່ນ້ອງເອີຍ. ໄປພີ່ນ້ອງ ເດີນທາງ ວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ. ເກັບພາບບັນຍາກາດໃຫ້ທຸກທ່ານໄດ້ຮັບຊົມນຳກັນ. ໄປລຸ້ນວ່າຈະພົບເຂົາເຈົ້າມາບໍ່ ເພາະວ່າອ້າຍເອກວ່າເຂົາເຈົ້າຊິມາມື້ນີ້ ຈຸບ່າວນູນ ນ້ອງມຸກ ນ້ອງຈອມ ພໍ່ບຸນໄທຊິມາມື້ນີ້ພີ່ນ້ອງເອີຍເນາະ. ໄປ ເດີນທາງວ່າກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າຕອນນີ້ເຮົາໄດ້ເດີນທາງມາຮອດນາຂອງພໍ່ຫວານແລ້ວພີ່ນ້ອງເອີຍເນາະ. ໂທ້ ຢູ່ກັບທຳມະຊາດແມ້ພີ່ນ້ອງເອີຍ ສຽງກົບສຽງຂຽດເນາະ. ຮອດບ່ອນທີ່ເຮົາຈະພັກຄືນນີ້ ນີ້ແຫຼະ ບ່ອນທີ່ເຮົາຈະພັກກັນເນາະ. ໂອ້ ພີ່ນ້ອງ ສະອອນ ສະອອນກັບສຽງກົບສຽງຂຽດ. ດຽວນີ້ຫັ້ນ ຄຳນ້ອຍ ກັບຜູ້ໃດເນາະອອກມາມື້ນີ້ ມາຂໍເຂົ້າຢູ່ບ້ານນາບວມ. ມື້ກ່ອນໄດ້ມານັ່ງຕິກ ແລ້ວກັບພໍ່ແມ່ເພິ່ນບອກ ເອົາໂອນມາແລກເອົາເຂົ້າຢູ່ທີ່ນາແວ່ນນີ້. ບ່າວບຸນນຳກໍບໍ່ສົນອີກ. ດຽວນີ້ນາງຕິກນີ້ງໍ ແບບທຸກຄັ້ງລາວເຮັດ ເຫັນບ່າວບຸນນຳໄປແລ້ວບ່າວບຸນນຳຊວນຫັ້ນນະ. ຄັ້ງນີ້ແທ້ ຖືວ່າບ່າວບຸນນຳບໍ່ໄດ້ສົນໃຈເລີຍ. ຈະຢູ່ກໍຢູ່ ຈະໄປກໍໄປ. ເຫັນບໍ່? ດຽວນີ້ນາງຕິກລາວເປັນຄົນທີ່ແບບອີ່ຫຍັງຕ່າງໆນີ້ແຫຼະ ແບບຄົນຍິງຫັ້ນນະ ບໍ່ຍອມເສຍປຽບໃຫ້ຜູ້ໃດເດ້ພີ່ນ້ອງເອີຍ. ກໍບໍ່ເປັນຫຍັງ ບ່າວບຸນນຳກໍບໍ່ໄດ້ສົນໃຈອີກ. ດີ ຖືວ່າສາວຫຼີລາວບອກແລ້ວເດ້ພີ່ນ້ອງເອີຍ ຖ້າບ່າວບຸນນຳຢູ່ນີ້ນະ ລາວຈະບໍ່ໄປໃສເດັດຂາດ ນອກຈາກທີ່ບ່າວບຸນນຳຈະບໍ່ໄດ້ຢູ່ ລາວຈຶ່ງຈະໄປ ໄປຕາມມີຕາມເກີດ. ແລ້ວກໍບໍ່ໄປຢູ່ປ່າອີກເດ້ພີ່ນ້ອງ ຈະອອກໄປຮັບຈ້າງບ້ານນັ້ນບ້ານນີ້ໄປ ລາວວ່າຈັ່ງຊັ້ນແຫຼະ ລາວລົມບ່າວບຸນນຳ. ຕາບໃດທີ່ຄັນອ້າຍບຸນນຳຖິ້ມນ້ອງ ນ້ອງກໍຊິໄປເລາະແນວນັ້ນ. ຄັນອ້າຍບຸນນຳບໍ່ຖິ້ມ ອ້າຍບຸນນຳຢູ່ ນ້ອງກໍຊິບໍ່ໄປໃສ ລາວວ່າຈັ່ງຊີ້ເດ້. ຜູ້ອື່ນຜູ້ໃດຊິໄປກໍຢ່າ ເລື່ອງຂອງເຂົາ ລາວວ່າ ແຕ່ຂອງລາວນີ້ລາວບໍ່ສົນໃຈ ລາວຈະບໍ່ໄປນຳໃຜເລີຍ. ສາວຫຼີເພິ່ນກໍຍັງລົມວ່າຊິເອົາອັນລູກຕື່ມຜູ້ໜຶ່ງ ເພື່ອໃຫ້ເຟືອງດີໃຈ ແລ້ວກໍຈະບໍ່ເອົາເລີຍ ເພິ່ນວ່າ. ບ່າວບຸນນຳແທ້ ໂອ້ ຍອມເລີຍສາວຫຼີນີ້ ທຸ່ມເທຂະໜາດພີ່ນ້ອງເອີຍ ທຸ່ມເທທາງກາຍທາງໃຈແທ້ໆນີ້ແຫຼະ. ໂອ້ຍ ພະລາດລົ້ມ. ມີໄຟບໍ່ນໍ? ມີໄຟບໍ່? ໂອ້ໂທ້ ມີຢູ່ພີ່ນ້ອງ ມີໄຟເກັບແສງຢູ່ ນີ້ ໄຟເກັບແສງຢູ່ເນາະ. ນີ້ແຫຼະ ຈະໄດ້ມາພັກມາຜ່ອນກັນຢູ່ນີ້ແຫຼະພີ່ນ້ອງເອີຍ. ຂໍພັກຂໍຜ່ອນແດ່ເດີ ເຈົ້າດິນເຈົ້າດອນ ເຈົ້າບ້ານເຈົ້າເຮືອນເອີຍ. ແຄ່ນັ້ນແຕ່ມີໄຟດອກໜຶ່ງ. ທຸກພໍ່ຫວານເພິ່ນກະຖາງສວນ ກ້ຽງໝົດແລ້ວເດ້ນີ້. ຖືວ່າຂອງຢູ່ຂອງກິນກໍໄດ້ ບ່າວບຸນນຳກິນເຂົ້າມາແຕ່ພຸ້ນລະພີ່ນ້ອງເອີຍ. ສະເພາະຄາບແລງ ມີແຕ່ມື້ອື່ນເຊົ້ານີ້ແຫຼະ ຈັກຊິເອົາຫຍັງມາກິນກັນ. ຊອກຕາມນີ້ແຫຼະ ເກັບຜັກເກັບໝີ່. ໂອ້ ມະເຂືອນີ້ເດ້ ນີ້ ມະເຂືອນີ້ ຕົ້ມຕຳແຈ່ວ ອຸ່ນເຂົ້າຄືນໄປ. ມີບໍ່ມະເຂືອນີ້? ເຂືອຄືນຊ້ຳເດ້ນີ້ນະ. ຄືຊິວ່າມີຢູ່ບໍ່? ຄືບໍ່ມີຈັກໝາກຊັ້ນນະ. ໂອ້ ມີຢູ່ ມີຢູ່ ນີ້ ເກັບເອົາມາຄືນມື້ອື່ນເຊົ້າພຸ້ນລະພີ່ນ້ອງເອີຍ. ໝາກຫຸ່ງກໍບໍ່ທັນໃຫຍ່ເທື່ອ. ນີ້ມະເຂືອຢູ່ລຸ່ມພຸ້ນ. ນອນຄືນນີ້ກັນ ມື້ອື່ນຈຶ່ງລຸຍກັນຂຶ້ນແຕ່ເຊົ້າພຸ້ນລະພີ່ນ້ອງເອີຍເນາະ. ເອົາ ຖືວ່າແນວນັ້ນພີ່ນ້ອງເອີຍ ພາບບັນຍາກາດນີ້ກໍຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ມື້ອື່ນວ່າກັນໃໝ່ເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.